ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດ. ມື້ນີ້ຢູ່ຝຣັ່ງເສດ ຢູ່ບ່ອນຂອງຂ້ອຍ ຢູ່ບ່ອນຂອງຂ້ອຍ ຢູ່ເຂດຂອງຂ້ອຍຢູ່ວ່າຊັ້ນຊະ. ກໍຄືອາກາດດີ ແຕ່ວ່າດີຕອນນີ້ລະ ຕອນສວາຍອາກາດຊິຮ້ອນ. ແບບຕົວຢ່າງມື້ວານນີ້ລະຮ້ອນສຸດ ແບບ 29 ອົງສາ 29 ອົງສາ ຖືວ່າຮ້ອນຕັບແຕກເລີຍເດີ. ແບບມັນຢູ່ພີ້ລະມັນຮ້ອນ ກໍຄືວ່າເມືອງໜາວເນາະ ຢູ່ພີ້ເນາະ. ສ່ວນຫຼາຍຮ້ອນກໍ 2 ເດືອນຊີ້ 2 ເດືອນ ປະມານເດືອນ 7 ເດືອນ 8 ຊີ້ຮ້ອນເທົ່ານັ້ນ ຮ້ອນທີ່ສຸດເລີຍນະ. ແລ້ວກະຕອນນີ້ກຳລັງເດືອນ 6 ນີ້ ມັນກຳລັງຊິຮ້ອນ ແຕ່ວ່າມື້ນີ້ລະ ຕອນນີ້ ນະເວລານີ້ລະ ນະເວລານີ້ຈັກໂມງ? ປະມານ 9 ໂມງເຄິ່ງ ອາກາດ 16 ອົງສາ ສະບາຍ. 16 ອົງສາ ຖືວ່າອາກາດທີ່ສະຫວັນ 16 ອົງສາ ແລ້ວກະແບບແສງແດດອ່ອນໆ ຈັ່ງຊີ້ນະ. ກໍຖືວ່າເປັນອາກາດດີທີ່ສຸດ ເພາະວ່າຖ້າອັນດາວລົງໄປຮອດ 10 ອົງສາ ແລ້ວກໍໜາວ ຍັງໄດ້ໃສ່ເສື້ອຄຸມໜ້ອຍໜຶ່ງ. ຖ້າອາກາດ 16 ອົງສາ 17 ອົງສາ ກໍໂອເຄ ສະບາຍໆ ໃສ່ເສື້ອສະບາຍໆໄດ້ວ່າຊັ້ນຊະ. ມາ ບໍ່ເວົ້າຫຼາຍຢາຍຫ່າງ ສຳລັບຄລິບວິດີໂອຄລິບນີ້ລະ ມາຟອຍມາລົມກັນ ກໍຄືມີເລື່ອງມາເວົ້າມາລົມສູ່ທຸກຄົນຟັງ ກໍຄືເລື່ອງເກີດຂຶ້ນຢູ່ເຟສບຸກ ບໍ່ແມ່ນເກີດຂຶ້ນກັບຕົວເອງດອກ ເປັນເລື່ອງເຫດບານການເມືອງທີ່ເກີດຂຶ້ນຢູ່ປະເທດລາວ ຊິມາເວົ້າ. ເພາະວ່າຕັ້ງແຕ່ຕອນທີ່ສາວຕິກໄປທ່ຽວລາວ ແລ້ວກັບມາ ແລ້ວກໍໄປເຂົ້າຢູ່ໃນກຸ່ມອັນ ຢູ່ເຟສບຸກ ແລ້ວໄປເຂົ້າກຸ່ມ ໄປຈອຍຢູ່ໃນກຸ່ມຄົນລາວ ທີ່ເຂົາເຈົ້າມາໂພສເລື່ອງອີ່ຫຍັງທີ່ມັນເກີດຂຶ້ນຢູ່ປະເທດລາວວ່າຊັ້ນຊະ. ແລ້ວບັດນີ້ກໍ ທຸກໆມື້ມັນກໍຊິມີເລື່ອງເນາະ ມັນມີຫຼາຍເລື່ອງ ບໍ່ວ່າຊິເປັນເລື່ອງກອງຫຼອນບ້ານ ກອງຫຼອນບ້ານມາເຄາະຫ້ອງເຊົ່າ ແລ້ວກໍອີ່ຫຍັງ ມີຫຼາຍເລື່ອງ ເລື່ອງໂຈນຂຶ້ນບ້ານ ໂຈນຂຶ້ນບ້ານ ລັກເຄື່ອງຈັ່ງຊັ້ນ ມີຫຼາຍຢ່າງ. ເລື່ອງເພຈນີ້ຖືວ່າດີສົມຄວນ ເຮົາແບບ ເຮົາໄດ້ເຫັນມຸມຕ່າງໆ ເພາະວ່າສ່ວນຫຼາຍລະ ປະເທດລາວເຮົາລະ ສ່ວນຫຼາຍແບບ ຊິເວົ້າໃນມຸມຄົນທີ່ຢູ່ຕ່າງປະເທດວ່າຊັ້ນຊະ ແບບວ່າຍາກສຸດຊິໄດ້ຮູ້ຂ່າວໆຈາກປະເທດລາວເຮົາ ຈັ່ງຊີ້ນະ. ເພາະວ່າມັນເບິ່ງທີວີກໍໂອເຄ ເບິ່ງທີວີ ເຮົາບໍ່ໄດ້ມີທີວີລະຢູ່ພີ້ ມີແຕ່ແບບ ເຄີຍຖາມ ຂ້ອຍເຄີຍຖາມອັນບໍລິສັດ ອັນບໍລິສັດຕິດຕັ້ງກ່ຽວກັບແຊນແນວ ຕິດຕັ້ງອັນແຊນແນວ ຖາມ ໂອເຄ ຢາກໃສ່ອັນທີວີລາວໄດ້ບໍ່ ແຕ່ມັນໃສ່ບໍ່ໄດ້. ໃສ່ຊ່ອງໄທໃສ່ໄດ້ຢູ່ບາງຊ່ອງ ແຕ່ວ່າທີວີລາວໃສ່ບໍ່ໄດ້. ຫັ້ນແຫຼະ ກໍເຄີຍວ່າຢູ່ຕ່າງປະເທດນີ້ຫຍຸ້ງຍາກສຸດ ບໍ່ແມ່ນຫຍຸ້ງຍາກ ຍາກສຸດ ຊິເຮົາຊິໄດ້ຮູ້ເຫດບານການເມືອງບໍ່ ເຫດທີ່ເກີດຂຶ້ນຢູ່ປະເທດລາວຊະ. ເພາະວ່າແບບ ຄືວ່າແຫຼະ ແບບອັນ ປະເທດລາວເຮົາຄືວ່າມັນບໍ່ໄດ້ມີອັນຫຍັງວະທຸກຄົນ ລາຍການທີວີບໍ່ໄດ້ມີອີ່ຫຍັງຫຼາຍຄືປະເທດໄທ. ປະເທດໄທລະຫຼາຍເນາະ ເພາະວ່າສາວຕິກເປັນຄົນໜຶ່ງທີ່ມັກຟັງຂ່າວ ລະມັກຟັງຂ່າວ. ຊຸມື້ນີ້ມັກຕິດອີ່ຫຍັງວະ ລຸຍຊົນຂ່າວ ລະຖ້າບໍ່ໄດ້ຟັງລະມັນນອນບໍ່ຫຼັບ. ບາງທີກໍເຮັດອາຫານຢູ່ກໍຕ້ອງຟັງຂ່າວ ອາບນ້ຳກໍຟັງຂ່າວ ຊີ້ມັກຟັງຂ່າວ. ແຕ່ວ່າ ຂ່າວຈາກປະເທດລາວເຮົາບໍ່ຮູ້ຊິຟັງຢູ່ໃສ ກໍຟັງແຕ່ຂ່າວປະເທດໄທ ປະເທດໄທກໍບໍ່ໄດ້ແມ່ນປະເທດຕົວເອງຊີ້ນະ ຟັງກໍເຂົ້າໃຈ ແຕ່ມັນຟັງມ່ວນຊື່ໆ ຟັງເອົາ ຟັງເຮົາ ຟັງເບິ່ງຂ່າວສານ ປຸ້ນກັນ ຂ້າກັນຊີ້ ໂອເຄ ຟັງແບບໃຫ້ມັນເປັນຄະຕິເຕືອນໃຈຕົວເອງຊື່ ແຕ່ກໍໃຈກໍຢາກຟັງອັນຂ່າວສານຂອງປະເທດເຮົາຊີ້ເນາະ ແຕ່ກໍຫັ້ນແຫຼະ ກໍມັນກໍຍາກ ແລ້ວກໍໂຊກດີທີ່ໄດ້ເຂົ້າໃນກຸ່ມນີ້ ແລ້ວກໍເລີຍເຫັນລະ. ແຕ່ວ່າມື້ນີ້ຊິມາເວົ້າສູ່ທຸກຄົນຟັງວ່າ ຢູ່ໃນກຸ່ມນີ້ນີ້ເຫັນຫຍັງແດ່. ກໍຄືວ່າແຫຼະ ຢູ່ໃນກຸ່ມນີ້ກໍມີຫຼາຍເລື່ອງທີ່ເຂົາເຈົ້າມາແຊນຳກັນ ທຸກຄົນ ມີຫຼາຍເລື່ອງ ອາຍຸອາຍະ ຕັ້ງແຕ່ເລື່ອງນ້ອຍໆ ຈົນຮອດເລື່ອງໃຫຍ່ ແລ້ວກໍເລື່ອງທີ່ເຫັນຫຼາຍທີ່ສຸດທີ່ສາວຕິກຊິມາເວົ້າມື້ນີ້ ກໍຄືເລື່ອງຜູ້ສາວລາວ ຜູ້ສາວລາວທີ່ຖືກຕົວະໄປຂາຍຢູ່ຈີນ. ຕົວະໄປຂາຍຢູ່ຈີນ ເພາະວ່າເຫັນຕະຫຼອດ ເຫັນຫຼາຍ ບໍ່ວ່າ ເຫັນຫຼາຍ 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 ຕັ້ງແຕ່ຫຼາຍປີ ທຸກໆປີມີເລື່ອງແບບນີ້ເກີດຂຶ້ນສົດໆຮ້ອນໆ ກໍຄືເຫັນມື້ວານນີ້ ມີຄົນໜຶ່ງລາວມາໂພສຢູ່ໃນກຸ່ມ ແລ້ວມາຂໍຄວາມຊ່ວຍເຫຼືອ ມີຜູ້ສາວລາວສອງຄົນ ກໍຄືຜູ້ສາວລາວສ່ວນຫຼາຍເປັນຜູ້ສາວ ເປັນພີ່ນ້ອງມົ້ງຂອງເຮົາ ແລະ ເປັນຄົນມົ້ງ ເປັນເຜົ່າມົ້ງຂອງເຮົາຊີ້ ຊົນເຜົ່າ ເປັນລາວສູງວ່າຊັ້ນຊະ ລາວສູງເປັນຊົນເຜົ່າມົ້ງ ສ່ວນພາສາລາວ ປະເທດລາວເຮົາມີສາມຊົນເຜົ່າແມ່ນບໍ່ເນາະ ລາວເທິງ ລາວສູງ ລາວລຸ່ມ ວ່າຊີ້ນະ. ຫັ້ນແຫຼະ ຫັ້ນແຫຼະ ມີສາມ ກໍເລີຍແບບ ເວົ້າງ່າຍໆ ກໍເປັນຄົນມົ້ງ ຫຼືວ່າລາວ ເຜົ່າລາວສູງ ເປັນຜູ້ຍິງສອງຄົນ ກໍຄືຖືກຕົວະໄປຂາຍຢູ່ຈີນ. ລາວບໍ່ຮູ້ວ່າເຂົາໜີມາໄດ້ຈັ່ງໃດ ເພາະວ່າຂໍ້ຄວາມມັນກໍບໍ່ໄດ້ບອກຫຼາຍ ເຂົາບໍ່ໄດ້ບອກດີເທວຫຼາຍ ບອກແຕ່ວ່າ ໂອເຄ ຂໍຄວາມຊ່ວຍເຫຼືອແດ່ ຂໍໃຫ້ໂພສ ຂໍໃຫ້ແຊໄປແດ່. ກໍຕອນນີ້ມີສອງຄົນ ສາວສອງຄົນລະຖືກຕົວະມາຂາຍຢູ່ຈີນ ແຕ່ຕອນນີ້ໜີມາຢູ່ບ່ອນນີ້ແລ້ວ ຈັ່ງຊັ້ນຊີ້ ແຕ່ວ່າບໍ່ມີເງິນກັບບ້ານ ບໍ່ມີເງິນຈັກກີບ ແລ້ວມີເງິນສູນກີບເລີຍ ບໍ່ມີເງິນກັບບ້ານ. ແລ້ວກະອີກຢ່າງກໍຄືວ່າ ບໍ່ຈື່ເບີພໍ່ເບີແມ່ຫຍັງເລີຍຊີ້ນະ ກໍເປັນຕາເນາະທຸກຄົນເອີຍ ກໍເປັນຕາສົງສານຫັ້ນແຫຼະທຸກຄົນ ເປັນຕາສົງສານ. ແລ້ວກໍໄປບັດນີ້ລະ ສາວຕິກລະມັກເປັນຄົນມັກໄປເຊືອກ ມັກໄປອ່ານຄອມເມັນ ມັກອ່ານຄອມເມັນ ແລ້ວມີຫຼາຍຄອມເມັນ ກັບສ່ວນຫຼາຍລະຄອມເມັນລະ ສ່ວນຫຼາຍເຂົາຊິສົມນ້ຳໜ້າ ສ່ວນຫຼາຍຄອມເມັນຊິໄປໃນທາງແບບ 80 ເປີເຊັນນະຊີ້ນະ 80 ເປີເຊັນນະຊີ້ ໜ້າຈະຫຼາຍກວ່າ 80 ເປີເຊັນ ບໍ່ຢາກເວົ້າວ່າ 90 ເປີເຊັນ ມັນໂພດໄກ ເວົ້າ 80 ເປີເຊັນ ສ່ວນຫຼາຍຄອມເມັນເຂົາສົມນ້ຳໜ້າ ເຂົາເວົ້າວ່າຊີ້ ສົມນ້ຳໜ້າເພາະວ່າຢາກໄດ້ເງິນແດ່ຊີ້ນະ. ສ່ວນຫຼາຍແມ່ນຄອມເມັນ 80 ເປີເຊັນ ເປັນອັນນີ້ວ່າ ໂອເຄ ສົມນ້ຳໜ້າ ເພາະວ່າຢາກລວຍທາງລັດ ຢາກຈັ່ງຊັ້ນຈັ່ງຊີ້ ບໍ່ຄິດເຖິງຜົນທີ່ຊິຕາມມາ. ແຕ່ວ່າໂຊກດີກໍຍັງມີ 20 ເປີເຊັນ ທີ່ໂອເຄ 20 ເປີເຊັນ ທີ່ມາແອັດແທັກ ມາແອັດແທັກຄອມເມັນນັ້ນ 80 ເປີເຊັນ ກໍຄືມີ 80 ເປີເຊັນ ທີ່ຄອມເມັນກໍຄືສົມນ້ຳໜ້າ ເຮັດ ເພາະວ່າຢາກໄດ້ເງິນ ຢາກລວຍທາງລັດ ຢາກໄດ້ຜົວລວຍຈັ່ງຊັ້ນຈັ່ງນີ້ ຢາກໄດ້ຜົວຈີນຈັ່ງຊີ້ນະ. ແລ້ວກໍມີ 20 ເປີເຊັນ ກໍມີ 20 ເປີເຊັນ ກໍເຂົາວ່າ ໂອເຄ ເປັນຫຍັງບໍ່ເຫັນໃຈກັນ ຄົນລາວຄືກັນ ເປັນຫຍັງ ບາງຄົນ ໂອກາດມັນບໍ່ຄືກັນ ຊີວິດບາງຄົນມັນກໍບໍ່ໄດ້ແບບຫຍັງ ທາງເລືອກມັນບໍ່ຄືກັນຈັ່ງຊີ້ນະ ຫັ້ນແຫຼະທຸກຄົນ. ແຕ່ກໍແມ່ນອີ່ຫຼີ ກໍແມ່ນອີ່ຫຼີ ສາວຕິກກໍຄິດທາງນີ້ຄືກັນ ທາງສາວຕິກກໍຂໍຢູ່ໃນອັນຫຍັງວະ ຂໍຢູ່ໃນມຸມ 20 ເປີເຊັນຊະ ຂໍວ່າບໍ່ໜ້າຊິສົມນ້ຳໜ້າກັນ ກໍຫັ້ນແຫຼະ ກໍເຂົ້າໃຈຢູ່ ເພາະວ່າມັນກໍເຂົ້າໃຈຄວາມຄິດຂອງຫຼາຍຄົນຢູ່ ຄວາມຄິດຂອງຄົນເຮົາມັນບໍ່ຄືກັນຫັ້ນແຫຼະ ບາງຄົນກໍເບິ່ງໃນມຸມມອງນັ້ນມຸມນັ້ນນີ້ ແຕ່ວ່າສຳລັບສາວຕິກນະ ກໍໜ້າຈະແບບ ກໍເປັນຕາສົງສານຢູ່ ກໍເປັນຕາສົງສານຢູ່ ເພາະວ່າຄົນເຮົາມັນເລືອກເກີດບໍ່ໄດ້ທຸກຄົນ ເລືອກເກີດບໍ່ໄດ້ ແລ້ວກະໂອກາດມັນບໍ່ຄືກັນ ໂອກາດທີ່ເຂົ້າມາໃນຊີວິດຂອງຄົນເຮົາມັນບໍ່ຄືກັນ ບາງຄົນກໍເລືອກບໍ່ໄດ້ ບາງຄົນກໍເຮັດໄປໂດຍບໍ່ມີທາງເລືອກ ບາງຄົນກໍຂັດຄວາມພໍ່ຄວາມແມ່ບໍ່ໄດ້ຈັ່ງຊີ້ເນາະ. ທຸກຄົນເຄີຍເຫັນບໍ່ ສ່ວນຫຼາຍລະທີ່ເຂົາເຈົ້າອັນ ອອກທີວີ ບໍ່ວ່າອອກທີວີ ຫຼືວ່າອັນອອກຂ່າວ ຢູ່ເຟສບຸກ ຢູທູບ ອີ່ຫຍັງຫັ້ນລະ ເຟສບຸກສ່ວນຫຼາຍເນາະ ແບບອັນຄົນມາເຮັດວິດີໂອແລ້ວມາລົງ ສ່ວນຫຼາຍມັນເຟສບຸກ ສ່ວນຫຼາຍລະຜູ້ສາວມົ້ງລະ ຂະໜາດແບບບາງພື້ນທີ່ສາວຕິກຄິດວ່າໜ້າຈະຍັງມີ ໜ້າຈະຍັງມີທີ່ວ່າແບບ ເຂົາຈະເອີ້ນວ່າຫຍັງ ແບບບັງຄັບແຕ່ງງານ ເຖິງວ່າເຮົາບໍ່ມັກຈັ່ງຊີ້ ກໍບັງຄັບແຕ່ງງານຈັ່ງຊີ້ນະ ບັງຄັບແຕ່ງງານແບບ ເປັນ tradition ຂອງເຂົາ ເປັນວັດທະນະທຳຂອງເຂົາຊີ້ ເຫັນບໍ່? ບາງຄົນບາງຄລິບລະຜູ້ຍິງໄຫ້ແທ້ໄຫ້ວ່າບໍ່ຢາກແຕ່ງງານ ບາງທີຫັ້ນໂອເຄ ບໍ່ມັກຜູ້ຊາຍຄົນນີ້ຊີ້ ແຕ່ກໍຈຳໃຈໄດ້ໄປ ບາງທີ ສາວຕິກເຄີຍເຫັນຕອນໜຶ່ງເນາະ ອັນເຂົາເຈົ້າແກ່ລາກັນລະ ບໍ່ຮູ້ວ່າເປັນຄອນເທັນ ຫຼືວ່າເປັນຊີວິດຈິງ ແຕ່ວ່າມີຫຼາຍຄົນເວົ້າວ່າມັນເປັນແບບນີ້ວ່າຊັ້ນ ວ່າຊົນເຜົ່າມົ້ງເຮົາເປັນແບບນີ້ ຊົນເຜົ່າມົ້ງ ຊົນເຜົ່າລາວສູງເປັນແບບນີ້ວ່າຊັ້ນຊະ ແຕ່ກໍບໍ່ກ້າຟັນທົງ. ອັນນີ້ກໍແຄ່ຂ່າວທີ່ເຫັນແບບຜ່ານໆຕາ ບໍ່ແມ່ນຜ່ານໆຕາ ຊ່ວງໜຶ່ງເຫັນແທ້ໆ ເປັນອັນຂ່າວດັງແທ້ໆແນ່ຊ່ວງໜຶ່ງນະ ບໍ່ແມ່ນປີນີ້ ໜ້າຈະແມ່ນ 2-3 ປີຫຼັງ ແບບອັນລາກຜູ້ຍິງຈັ່ງຊີ້ນະ ລາກໄປເລີຍນະ ແລ້ວບັດນີ້ງານບຸນ ໜ້າຈະເປັນງານບຸນອີ່ຫຍັງຈັ່ງຊີ້ລະ ລາກຜູ້ຍິງໄປແລ້ວບັດນີ້ ແຕ່ບໍ່ມີໃຜຊ່ວຍ ແຕ່ກໍແປກເນາະ ສັງຄົມເຮົາສະໄໝນີ້ ກໍເຂົ້າໃຈຢູ່ ທຸກຄົນບໍ່ຢາກໃຫ້ຕົວເອງເດືອດຮ້ອນຊີ້ນະ ຫັ້ນແຫຼະທຸກຄົນ. ໂອ້ຍ ມາເວົ້າຫຍັງມື້ນີ້ ຫັ້ນແຫຼະ ໃນມຸມມອງຂອງສາວຕິກກໍຄືວ່າ ກໍເປັນຕາສົງສານຢູ່ ທຸກຄົນອັນບໍ່ມີໂອກາດຄືກັນ ບໍ່ມີທາງເລືອກ ກໍຄືວ່າໜຶ່ງ ບາງຄົນນັ້ນ ໂອເຄ ແບບສາວຕິກມາຢູ່ໃນອັນທີ່ສາວຕິກເລືອກຢູ່ໃນ 20 ເປີເຊັນ ເພາະວ່າຫຍັງ ເພາະວ່າເຮົາຮູ້ ສາວຕິກກໍໃນຖານະຄົນໜຶ່ງທີ່ແບບໄກບ້ານ ມາໄກບ້ານ ແລ້ວກໍເປັນຄົນໜຶ່ງທີ່ແບບວ່າເກີດຢູ່ໃນຄອບຄົວທີ່ບໍ່ໄດ້ແບບ ບໍ່ໄດ້ມີທາງເລືອກຫຼາຍຊີ້ນະ ບໍ່ໄດ້ມີທາງເລືອກຫຼາຍ ແລ້ວແບບກໍເຂົ້າໃຈຢູ່ ມັນມີຊ່ວງໜຶ່ງລະ ຊີວິດໄວລຸ້ນ ຊີວິດແບບຄົນເຮົາລະບໍ່ມີທາງເລືອກແທ້ໆຊີ້ນະ ສາວຕິກກໍເຄີຍຜ່ານໝົດ ແຕ່ກໍມັນກໍບໍ່ໄດ້ເຖິງຂະໜາດນັ້ນຊີ້ນະ ແຕ່ສາວຕິກໜ້າຈະໂຊກດີ ແບບວ່າເຫັນບໍ່ ສາວຕິກກໍມາເຈີແຟນຝຣັ່ງ ເຫັນຝຣັ່ງລົມກັນ ແລ້ວກໍມາໂຊກດີມາຢູ່ນຳກັນ ໂຊກດີລະຮັກກັນ ໂຊກດີເຂົາຮັກກັນຈັ່ງຊີ້. ແຕ່ວ່າອັນນີ້ຜູ້ສາວສອງຄົນ ຜູ້ສາວມົ້ງສອງຄົນນະ ໜ້າຈະແບບບາງທີແຕ່ງງານ ແຕ່ງງານເນາະ ແຕ່ງງານ ເພາະວ່າສ່ວນຫຼາຍແລ້ວ ມື້ໜ້າສາວຕິກຊິມາເວົ້າ ຄລິບໜ້າສາວຕິກຊິມາເວົ້າເລື່ອງນີ້ ເລື່ອງອັນແຕ່ງງານ ຕົວະແຕ່ງງານ ຊື້ແຕ່ງງານ ຈ້າງແຕ່ງງານ ອັນແບບ ອັນນີ້ສາວຕິກເຫັນ ໄດ້ຍິນກັບຫູຕົວເອງ ຕອນທີ່ສາວຕິກໄປເຮັດພາສປອດ ທຸກຄົນ ສາວຕິກຫາກໍມາຄິດຈວບ ຕອນທີ່ສາວຕິກອັນຕອນນັ້ນລະ ແຊັດຫຼາຍຄົນລະ ອັນເລື່ອງ ໂອ້ຍ ຊິມາເຮັດຄລິບຕ່າງຫາກ ດຽວມັນຊິບໍ່ມີເລື່ອງລາວ ຫັ້ນແຫຼະມາ ກໍຄືແບບ ຫັ້ນແຫຼະ ກໍສົງສານ ບໍ່ຕ້ອງສົມນ້ຳໜ້າເຂົາດອກ ແລ້ວກໍເປັນຕາສົງສານຢູ່. ມີເລື່ອງຫຼາຍເລື່ອງທີ່ເກີດຂຶ້ນເນາະ ຢູ່ປະເທດລາວເຮົາ ແຕ່ຄືວ່າແຫຼະ ປະເທດລາວເຮົາບໍ່ໄດ້ມີແບບ ບໍ່ໄດ້ມີທີ່ລະຊ່ອງທີວີຈັ່ງຊີ້ນະ ບໍ່ໄດ້ມີຊ່ອງທີວີຫຼາຍຊ່ອງທີ່ແບບອັນເປີດໂລກ ທີ່ແບບອັນ ໄປຫຼາຍປະເທດຊີ້ນະ ກໍເລີຍ ນັ້ນແຫຼະ ໄປຫຼາຍບ່ອນ. ເຮົາເປັນຄົນລາວທີ່ຢູ່ຕ່າງປະເທດ ກໍເລີຍວ່າຊອກຂ່າວສານຍາກໜ້ອຍໜຶ່ງຫັ້ນແຫຼະທຸກຄົນ. ອັນນີ້ກໍເປັນເລື່ອງທີ່ສາວຕິກໄດ້ອ່ານໄດ້ເຫັນມາ ທີ່ເປັນເລື່ອງທີ່ບາງທີໜ້າຈະມີຄົນລາວທີ່ຢູ່ຕ່າງປະເທດຊີ້ເນາະ ທີ່ຢູ່ຕ່າງປະເທດທີ່ມາເບິ່ງຄລິບສາວຕິກ ກໍມາເວົ້າມາລົມສູ່ກັນຟັງວ່າຊັ້ນຊະ. ແຕ່ສຳລັບສາວຕິກກໍສົງສານຫັ້ນແຫຼະ ບໍ່ຕ້ອງໄປສົມນ້ຳໜ້າເຂົາຫຼອກ ບໍ່ຕ້ອງສົມນ້ຳໜ້າ ເພາະວ່າທຸກຄົນມັນແບບ ມັນບໍ່ໄດ້ມີຫຼາຍທາງເລືອກ ບໍ່ໄດ້ມີຫຼາຍທາງເລືອກ ບາງຄົນກໍເລືອກບໍ່ໄດ້ຊີ້ນະ ຄົນ ຊີວິດຄົນເຮົາມັນບໍ່ຄືກັນເນາະ. ເວົ້າໄປໃນໂລກສວຍບໍ່ ແຕ່ກໍແມ່ນແທ້ ສາວຕິກກໍເປັນແບບນີ້ ເພາະຕອນນີ້ກໍໃຫຍ່ແລ້ວເດ້ ຄວາມຄິດມັນກໍປ່ຽນມາຢູ່. ຕອນໄປເບິ່ງຄລິບຕົວເອງຕອນຫຼັງໆ ກໍຮູ້ສຶກວ່າຕົວເອງແບບທັດສະນະຄະຕິ ເປັນແບບຄົນທີ່ປ່ຽນໄປຊີ້ນະ ແບບຕົວເອງນະ ສາວຕິກເບິ່ງຕົວເອງກໍຮູ້ສຶກວ່າປ່ຽນ ຕົວເອງປ່ຽນໄປຫຼາຍ ປ່ຽນ ມີທັດສະນະຄະຕິນະ ປ່ຽນໄປຫຼາຍ ເພາະວ່າມັນປ່ຽນໄປຕາມອາຍຸວ່າຊັ້ນຊະ. ໄປທຸກຄົນ ເຈີກັນໃໝ່ຄລິບໜ້າ ມາເວົ້າສູ່ທຸກຄົນຟັງຊື່ໆເນາະ. ຖ້າຜູ້ຄົນເນາະ ຄິດເຫັນແນວໃດ ຖືວ່າມີຄວາມຄິດເຫັນແຕກຕ່າງແນວໃດກໍມາເວົ້າສູ່ກັນໄດ້ເນາະ. ບໍ່ເປັນຫຍັງ ມາຄອມເມັນລົມກັນໄດ້. ຖ້າສາວຕິກມີເວລາກໍຊິອັນນັ້ນ ແຕ່ຊ່ວງນີ້ກໍຊິມີເວລາຢູ່ດອກ ເພາະວ່າຢູ່ແຕ່ບ້ານເດ້ ຖ້າ ຖ້າ ແລ້ວກໍຖ້າ ຖ້າ ເຫັນບໍ່ ຊີວິດມັນບໍ່ໄດ້ມີທາງເລືອກທຸກຄົນ ບາງເທື່ອຊີວິດມັນກໍບໍ່ມີທາງເລືອກເດີ. ໄປ ເຈີກັນໃໝ່ຄລິບໜ້າ ບາຍບາຍ.